ະບາຍດີທຸກຄົນ, ມື້ນີ້ມາເວົ້າ ບໍ່ໄດ້ຂາຍບໍ່ໄດ້ຫຍັງ, ຊິມາເວົ້າເລື່ອງວ່າເຮົາຢາກຂາຍແນວໃດ ຂາຍດີ 24 ຊົ່ວໂມງ ຫຼືວ່າຂາຍດີໄປຕະຫຼອດການ. ຄັນຢາກຮູ້ ຂ້ອຍຫາກະອ່ານເຈີໃນໜ້າໜຶ່ງຂອງຕຳລາໂຕນີ້ນະ ອ່ານເຈີມານີ້ ເຂົາວ່າເຮົາຕ້ອງຂາຍ ໃຫ້ຂາຍຫັ້ນ ຢ່າຂາຍສິນຄ້າ ໃຫ້ໄປຂາຍສິ່ງທີ່ຂອງລູກຄ້າຕ້ອງການ. ເວົ້າງ່າຍໆຄື ຢ່າຂາຍເນື້ອ ແຕ່ຈົ່ງຂາຍສຽງຢ່າງເນື້ອ. ມັນຈະມີບົ່ງບອກວ່າ ປຶ້ມໂຕນີ້ຈະບອກວ່າ ຢ່າຂາຍຊີ້ນເນື້ອ ຈົ່ງຂາຍສຽງຢ່າງເນື້ອ. ນີ້ແຫຼະ ເຮັດຈັ່ງໃດເຈົ້າຈະມີສຽງຢ່າງເນື້ອ ການຂາຍສິນຄ້າຂອງເຈົ້າ ເງິນເຈົ້າ ເຈົ້າຈະໄຫຼເຂົ້າຕະຫຼອດເວລາເລີຍ ຖ້າເຈົ້າຮູ້ວິທີ. ແຕ່ວ່າປຶ້ມໂຕນີ້ມັນຈະມີໃຫ້ເຈົ້າ ຈະບອກໃຫ້ເຈົ້າເລີຍ ມັນວ່າຕຳລາແບບນັກຂາຍເນາະ ຕຳລານະ. ໂຕນີ້ເປັນປຶ້ມ ປຶ້ມໂຕນີ້ນີ້ມັນເຂົາພິມມາໄດ້ປະມານ ຄົນຂຽນນະ ຂຽນປະມານ 100 ປີນີ້ແຫຼະ. ແຕ່ວ່າໂຕນີ້ເຂົາພິມໃນພິມປີໃດເຂົາບໍ່ຈື່ ແຕ່ວ່າຂອງໄທເຂົາຝາກມາ. ຄັນຈະຂາຍດີ ຫຼືວ່າຂາຍໄປຕະຫຼອດການ ທຸກຄົນຕ້ອງອ່ານ ຫາມາອ່ານໄດ້ນີ້ທຸກຄົນ. ມີຂາຍຢູ່ທຸກເຟສ ຢູ່ໃນເຟສ ຫຼືວ່າຢູ່ໃນຮ້ານ ຢູ່ລາວກໍມີ ຢູ່ໄທກໍມີ ທຸກຄົນຫາມາອ່ານ. ຄັນຢາກຂາຍດີ ຂາຍດີ ແຕ່ເຮົານອນຢູ່ມັນກໍສາມາດຂາຍໄດ້ ໂຕນີ້ນະ ວ່າເງິນຫຼັ່ງໄຫຼເຂົ້າໃນບັນຊີ ຂາຍດີຕະຫຼອດການເລີຍທຸກຄົນ.